ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍມາພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ເຮົາກຳລັງເຂົ້າສູ່ວັນສຸດທ້າຍເນາະ ສຳລັບທຣິບທ່ຽວອີສານເໜືອ ເຊິ່ງວ່າເປັນຈັງຫວັດສຸດທ້າຍກໍວ່າໄດ້ເນາະ ທີ່ເຮົາຈະເດີນທາງມາທ່ອງທ່ຽວ. ຕອນນີ້ເຮົາກໍຢູ່ກັບຕົວແທນປຸ໋ຍເກົ່າກະເສດນາໂນ ຢູ່ທີ່ຈັງຫວັດນະຄອນພະນົມ. ຫຼັງຈາກເຮົາໄປໄຫວ້ພະແລ້ວເນາະ ເຮົາກໍຊິມາສຳພາດທາງອາຈານເນາະ ທີ່ເພິ່ນກໍເປັນຕົວແທນ. ເຮົາກໍຢູ່ກັບເຈົ້າຂອງຕົວແທນປຸ໋ຍເກົ່າກະເສດນາໂນລາຍໃຫຍ່ເນາະ, ເຮົາຊິມາສຳພາດເນາະເພິ່ນ ຫຼັງຈາກທີ່ວ່າມາທ່ຽວຫຼາຍໆມື້ເນາະ ທີ່ວ່າເຮົາມາທ່ຽວອີສານເໜືອ ວ່າມີຄວາມພາກພູມໃຈ ແລະກະປະທັບໃຈແນວໃດທີ່ໄດ້ມາທ່ຽວຄັ້ງນີ້ເນາະ. ສະບາຍດີອາຈານ ແນະນຳ ສະບາຍດີອາຈານ. ເຈົ້າ ນູໄຊ ບຸນສຸວັນ ຢູ່ບ້ານປາກຊາງ ເມືອງປາກຊ່ອງ ແຂວງຈຳປາສັກ. ເຊິ່ງມື້ນີ້ມີໂອກາດເນາະ ສອງສາມມື້ແລ້ວເນາະ ທີ່ວ່າໄດ້ມາທ່ຽວ ວ່າມື້ນີ້ກໍໄດ້ມາທ່ຽວພະທາດພະນົມເນາະ ເປັນມື້ສຸດທ້າຍເນາະ. ອາຈານ ສຳລັບທ່ອງທ່ຽວຄັ້ງນີ້ ສິ່ງທີ່ເຮົາປະທັບໃຈທີ່ສຸດເນາະ ໃນການມາທ່ຽວແມ່ນຫຍັງເນາະ ຫຼືວ່າຈຸດໃດ? ສິ່ງທີ່ປະທັບໃຈທີ່ສຸດກະ ຄັນຊິເວົ້າແລ້ວກໍບໍ່ຖືກເນາະ ເພາະວ່າແຕ່ລະບ່ອນມັນກະປະທັບໃຈເບິດເນາະ ຖືວ່າມ່ວນຫຼາຍເນາະ ມ່ວນທຸກບ່ອນນັ້ນແຫຼະເນາະ. ທຸກບ່ອນນະ. ແມ່ນ ຈາກທີ່ວ່າເຮົາບໍ່ເຄີຍໄປທ່ອງທ່ຽວຈັກເທື່ອເນາະ ແຕ່ວ່າມາຢູ່ພາສປົດລາວນີ້ມີໂອກາດໄດ້ໄປທ່ອງທ່ຽວ ຖືວ່າດີໃຈຫຼາຍແລ້ວແຫຼະ. ອາຈານໄດ້ຍິນວ່າມາທ່ຽວຊຸດນີ້ເປັນເທື່ອທີ່ເຊີໄພຣສ໌ ເພາະວ່າເຮົາໄດ້ຫຍັງເມື່ອກີ້ນີ້ວ່າ ຊິງຊ້າສະຫວັນບໍ? ແມ່ນໆ. ເອົາ ເວົ້າທ່ານຜູ້ຊົມຟັງເນາະວ່າຄວາມຮູ້ສຶກຕອນນັ້ນເປັນແນວໃດເດ້? ເພາະຕອນຂຶ້ນຊິງຊ້າສະຫວັນນີ້ ຖືວ່າຄວາມຮູ້ສຶກແບບຕື່ນເຕັ້ນແຮງນະ ເວົ້າບໍ່ຖືກວ່າຊັ້ນຊະ ເພາະວ່າມັນມ່ວນຫຼາຍແຫຼະ ກະທັງຄວາມທີ່ເຮົາບໍ່ເຄີຍພໍ້ວ່າຊັ້ນຊະ ເຄີຍມີມາກ່ອນ ກໍເລີຍວ່າເປັນທຳອິດວ່າຊັ້ນຊະ ທີ່ວ່າໄດ້ຂຶ້ນໄປຢູ່ຊິງຊ້າສະຫວັນນະຄັບ ວ່າມ່ວນສຸດວ່າຊັ້ນຊະ. ໄດ້ຂຶ້ນເຫັນວິວທົ່ວເມືອງເນາະ. ແມ່ນໆ ເຫັນວິວທາງປະເທດໄທ ຄືນະຄອນພະນົມເຮົາ ແລ້ວກະປະເທດລາວກະເຫັນເນາະ ວ່າເລີຍ. ເຈົ້າ ອາຈານເຊື່ອວ່າການມາຄັ້ງນີ້ ເຮົາມາກັບທີມງານປະມານຈັກຄົນເດ? ທີ່ມາສຸດຕອນນີ້ກັບທີມງານກໍປະມານ 20 ປາຍຄົນ. 20 ປາຍຄົນເນາະ. ເທື່ອໜ້າເຮົາມີແຜນຊິມາທ່ຽວຕໍ່ບໍ່ ຫຼືວ່າຈັ່ງໃດ? ແມ່ນໆ ມີເນາະ ເທື່ອໜ້າອາດຈະຫຼາຍກວ່ານີ້ເນາະ ເພາະວ່າຍັງມີຫຼາຍບ່ອນທີ່ວ່າທາງບໍລິສັດພາສປົດລາວເຮົາຈັດການທ່ອງທ່ຽວຕະຫຼອດວ່າຊັ້ນຊະເນາະ. ເຈົ້າ ຫຼັງຈາກເຮົາຈົບທຣິບນີ້ ເຮົາມີແຜນໄປໃສຕໍ່ ສຳລັບບໍລິສັດເຮົາ ທ່ຽວໃສຕໍ່? ບໍລິສັດເຮົາເນາະ ຫຼືວ່າພາສປົດລາວເຮົານີ້ເນາະ ມີບ່ອນທ່ອງທ່ຽວໄປຫຼາຍບ່ອນ ຄືວ່າເດືອນຕໍ່ໄປນີ້ເນາະ ກໍແມ່ນເດືອນ 1 ເພິ່ນຊິພາໄປທ່ອງທ່ຽວພັດທະຍາເນາະ ແລ້ວກະເດືອນຕໍ່ໄປອີກ ເພິ່ນກໍຊິພາທ່ອງທ່ຽວໄປຊຽງໄຮ້ ຊຽງລາຍເນາະ. ໂອ້ ຊຽງລາຍນີ້ ເຮົາໄປໂດຍຈັ່ງໃດອາຈານ? ໂອ້ ໄປຊຽງໄຮ້ ຊຽງລາຍນີ້ແມ່ນຂີ່ຍົນໄປເນາະອາຈານເນາະ. ອັນນີ້ແຫຼະເປັນທີ່ວ່າເຮົາ ຈາກທີ່ວ່າບໍ່ເຄີຍຂີ່ຍົນວ່າຊັ້ນຊະ ຈາກທີ່ວ່າເຮົາຍ່າງກໍເລີຍວ່າມາຂີ່ຍົນ. ແປວ່າບໍລິສັດເຮົາຊິພາຂຶ້ນຂີ່ຍົນພຸ້ນເນາະ? ແມ່ນໆໆ. ໂອ້ ບໍ່ທຳມະດາເນາະ. ໂອເຄເນາະ ຊ່ວງທ້າຍຢາກໃຫ້ອາຈານເນາະ ຝາກສຳລັບຜູ້ໃດຢາກມາເຮັດທຸລະກິດ ຫຼືວ່າຢາກມາທ່ຽວແບບເຮົານີ້ນະ ເຮົາຕ້ອງເຮັດແນວໃດເນາະ? ເນາະ ອັນນີ້ກະຂ້າພະເຈົ້າກໍຂໍຝາກເນາະ ສຳລັບພີ່ນ້ອງ ຫຼືວ່າຜູ້ໃດເນາະ ທີ່ວ່າຢາກມາຮຽນຮູ້ກ່ຽວກັບທຸລະກິດເນາະ ຫຼືວ່າຢາກມາທ່ອງທ່ຽວເນາະ ໃນບໍລິສັດພາສປົດລາວຂອງພວກເຮົາເນາະ ມີຄົບເລີຍເນາະ ບໍ່ວ່າຊິເຮັດທຸລະກິດ ເຮັດງານ ເຮັດເງິນ ໄປທ່ອງທ່ຽວ ມັນກະມີຄົບເນາະ ຢູ່ໃນບໍລິສັດຂອງພວກເຮົາ. ມີແຕ່ວ່າຊື້ປຸ໋ຍເນາະ ຄືປະຊາຊົນເຮົາກໍຊື້ປຸ໋ຍ ໃຫ້ປຸ໋ຍໄປໃສ່ສວນ ແລ້ວກໍຍັງມີການທ່ອງທ່ຽວອີກເນາະ. ອັນນີ້ເນາະ ຄືຈຸດຫຼັກໆເນາະ ທີ່ວ່າບໍລິສັດເຮົາເຮັດຄັກໆຢູ່. ໂອເຄ ສຸດທ້າຍອາຈານຝາກຊ່ອງທາງຕິດຕໍ່ ເບີໂທ ຫຼືວ່າເຟສບຸກໃຫ້ໄດ້ເລີຍ. ເບີໂທຂອງຂ້າພະເຈົ້າເນາະ ກະ 020 ເນາະ 76501938 ເນາະ ແຕ່ວ່າທາງເຟສກໍແມ່ນຊື່ນຸໄຊເນາະ ກໍສາມາດຕິດຕໍ່ໄດ້ເນາະ. ໂອເຄ ຂອບໃຈຫຼາຍ.